ເອົາບັນຍາກາດການອັດສະຟານໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງພີ່ນ້ອງ. ເປັນຊັ້ນທີສອງ ເປັນການອັດສະຟານຊັ້ນທີສອງ ເຊິ່ງຈະເປັນຄວາມໜາຢູ່ 3 ເຊັນສຳລັບຊັ້ນທີສອງ. ເອົາບັນຍາກາດການເຮັດວຽກຂອງເພິ່ນໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ. ອັດສະຟານມາຫາເສັ້ນທາງໝາຍເລກ 10 ກຳລັງອອກມາຮອດ ມາຈອຍກັນເສັ້ນທາງໝາຍເລກ 10 ເຂດບ້ານໂພນໄຮຄຳພີ່ນ້ອງ. ອັດສະຟານຮຽບຮ້ອຍ ຊັ້ນທີໜຶ່ງ ພຸ້ນກຳລັງອັດມາຊັ້ນທີສອງ ຊັ້ນທີສອງເພິ່ນກຳລັງອັດມາ. ດຽວຈັກໜ່ອຍຂ້າພະເຈົ້າຈະພາໄປເບິ່ງເພິ່ນອັດຊັ້ນທີສອງ. ຄິດວ່າໜ້າຈະລໍລົດຫີນຢູ່ບໍ່ຫັ້ນ ບໍ່ເຫັນແລ່ນມາ. ຖືວ່າຮຽບຮ້ອຍເນາະ ຊັ້ນທຳອິດ ຊັ້ນທີໜຶ່ງ. ໂອ້ ງາມວ່ະ. ດຽວເຮົາຈະໄປເບິ່ງວິທີລາດຊັ້ນທີສອງອີກທີໜຶ່ງພີ່ນ້ອງ ສຳລັບງານອັດສະຟານ. ລົດດຳກຳລັງແລ່ນເຂົ້າໄປ. ໂອ້ ລົດດຳກຳລັງເຂົ້າໄປ. ເປັນທາງສ່ວນຕົວຂອງເພິ່ນພີ່ນ້ອງ ຢູ່ເຂດບ້ານໂພນໄຮຄຳ ເປັນທາງເຂົ້າໄປຫາກອງ ເປັນສ່ວນຕົວຂອງບໍລິສັດພົງຊັບ ຢູ່ໃນພື້ນທີ່ຂອງບ້ານໂພນໄຮຄຳ ເມືອງໄຊທານີພີ່ນ້ອງ. ອັດໄປແລ້ວຊັ້ນທຳອິດເນາະ ຊັ້ນແລກສວຍງາມເລີຍ. ຕອນນີ້ເພິ່ນກຳລັງດຳເນີນການເປັນຊັ້ນທີສອງ. ສັງເກດເບິ່ງລົດດຳຄັນບັກໃຫຍ່ເນາະ ແລ່ນເຂົ້າໄປ ບໍ່ມີຍຸບຈັກໜ່ອຍເລີຍວ່າ. ແໜ້ນຕຶບເລີຍ ຊັ້ນທຳອິດຂອງເພິ່ນ ຍັງອຸ່ນໆຢູ່ເດ້ພີ່ນ້ອງ ບໍ່ທັນເຢັນເທື່ອເດ້ ຈຸດນີ້ນະ. ລົດໂລເພິ່ນກະໄລ່ຕາມຫຼັງຢູ່ເດ້ຫັ້ນ ລົດອັດຂອງເພິ່ນ. ເອົາບັນຍາກາດການອັດສະຟານມາອີກ ໃຫ້ເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ. ເປັນຊັ້ນທີສອງສຳລັບມື້ນີ້ເນາະ ຢູ່ຊ່ວງຕົ້ນເດືອນກໍລະກົດ ປີ 2026 ສຳລັບອັດສະຟານຊັ້ນທີສອງ. ຢູ່ລາວນີ້ເພິ່ນເອີ້ນວ່າອັດສະຟານເດ້ພີ່ນ້ອງ ແຕ່ວ່າຕາມອັນນ່າ FC ຢູ່ຝັ່ງໄທເພິ່ນວ່າແມ່ນຫຍັງເກາະ ແອັດຟັດຕິກນີ້ນະ ເພິ່ນເອີ້ນວ່າແອັດຟັດນີ້ນະ. ຖ້າເຮົາອ່ານເບິ່ງພາສາເພິ່ນພິມມາ ອາດຈະສຳນຽງອາດຈະບໍ່ຄືກັນເນາະ ໄທລາວ. ແຕ່ທາງລາວນີ້ເພິ່ນພາເອີ້ນວ່າອັດສະຟານ ກໍເລີຍໄດ້ອັດສະຟານຄືກັນນຳກັນກັບເພິ່ນ. ອາດຈະເອີ້ນບໍ່ຄືກັນ. ສຳລັບ FC ຝັ່ງໄທເພິ່ນວ່າແອັດຟັດຢູ່ໃນນີ້ນະ ແອັດຟັດຕິກເບາະ ຢູ່ໃນນີ້ແຫຼະ ປະມານນັ້ນແຫຼະ. ບາງຄົນເພິ່ນກໍວ່າອັດສະຟານເນາະ ອັດສະຟານ ບາງຄົນກໍວ່າອັດສະຟານ. ຄວາມໝາຍດຽວກັນບໍ່ຈັກ ຄິດວ່າ. ອັນນີ້ເປັນຮອຍຕໍ່ລະຫວ່າງຊັ້ນທີໜຶ່ງກັບຊັ້ນທີສອງ. ນີ້ ອັນນີ້ຄືຊັ້ນທີສອງເນາະ ທີ່ວ່າເພິ່ນກຳລັງດຳເນີນການຢູ່ນີ້ຄືຊັ້ນທີສອງເດ້ ຄວາມໜາ 3 ເຊັນ. ທຳອິດເພິ່ນອັດໄປແລ້ວ ອັດໄປແລ້ວ 5 ເຊັນເນາະ ມາອັດຊັ້ນທີສອງອີກ 3 ເຊັນ ຖືວ່າແໜ້ນ. ລົດ 10 ລໍ້ຄັນບັກໃຫຍ່ແລ່ນມາ ຖືວ່າບໍ່ຍຸບບໍ່ເໜັງ ບໍ່ເຫັນຮອຍຈັກໜ່ອຍນະ. ແໜ້ນຕຶບເລີຍ ຂະໜາດວ່າອັດໃໝ່ໆ ແຕ່ນີ້ຍັງອຸ່ນໆຢູ່ເດ້ນີ້. ສຳລັບເສັ້ນທາງນີ້ເພິ່ນກໍຄວາມໜາຢູ່ 7 ເມັດ ຄວາມກວ້າງ ໜ້າທາງກວ້າງ 7 ເມັດ ໜາ 8 ເຊັນ ລວມອັດແລ້ວກໍເຫຼືອ 8 ເຊັນ ຄວາມໜາຂອງໜ້າທາງ ອັດສະຟານແບບສອງເທື່ອ. ຕອນນີ້ຢູ່ໃນຊ່ວງລະຫວ່າງການລໍລົດດຳ ເພິ່ນກຳລັງມ້ຽນຜ້າ ເພື່ອທີ່ຈະເອົາມາຖອກໃສ່ລົດອັດ ແລ້ວກະດຳເນີນການຕໍ່. ທາງດ້ານໜ້າເຮົາກໍເສັ້ນທາງໝາຍເລກ 10 ຈາກບ້ານທອງງອນໄປບ້ານເກີນ ສຳລັບເສັ້ນທາງເສັ້ນນີ້ເນາະ ຢູ່ເຂດບ້ານໂພນໄຮຄຳ ເມືອງໄຊທານີ ນະຄອນຫຼວງວຽງຈັນນີ້ແຫຼະພີ່ນ້ອງ. ເປັນທາງສ່ວນບຸກຄົນຂອງເພິ່ນ ຂອງບໍລິສັດພົງຊັບ ຢູ່ທາງໃນພຸ້ນ. ເພິ່ນເຮັດນາພ້ອມ ໃຫ້ກຳມະກອນຫວ່ານຍອດເຂົ້າໄປນຳ ສຳລັບພື້ນທີ່ຂອງເພິ່ນ. ນີ້ສືບຕໍ່ໄປແບບນີ້ເລີຍ. ເພິ່ນເຜື່ອແລ້ວເດ້ພີ່ນ້ອງ ອາດຈະເປັນ 4 ເຊັນເຄິ່ງພຸ້ນແຫຼະ ແຕ່ວ່າອັດແລ້ວໃຫ້ມັນເຫຼືອ 3 ເຊັນຫັ້ນນະ. ຕາມມາດຕະຖານຂອງໜ້າທາງລວມໝົດລະຈະໄດ້ 8 ເຊັນ ເພາະວ່າເຮົາສັງເກດເບິ່ງຮອຍເພິ່ນອັດແລ້ວຈະຫຼຸບລົງໄປອີກເຊັນເຄິ່ງ ຕາມມາດຕະຖານ. ໂອ້ ມາດຕະຖານແໜ້ນໜາຖາວອນພີ່ນ້ອງ ງານອັດສະຟານ. ຜ່ານມາເຮົາເອົາຊັ້ນທຳອິດໃຫ້ເບິ່ງໄປແລ້ວເນາະ ບາດນີ້ເຮົາເລີຍມາເບິ່ງຄືນໃນຊັ້ນທີສອງ ວ່າຈະສວຍງາມສ່ຳໃດ ຫຼັງຈາກທີ່ວ່າເພິ່ນອັດສຳເລັດແລ້ວທັງສອງຊັ້ນຫັ້ນນະ ກະເຫັນແລ້ວວ່າ ໂອ້ ງາມອີ່ຫຼີ. ຊັ້ນທີສອງນີ້ລະອຽດຈຸບເລີຍແຫຼະ ເພາະວ່າເປັນ ມີແຕ່ສາມເສັ້ນ. ນີ້ເຮົາມາເບິ່ງອັນນ່າ ຈຸດທີ່ວ່າລົດເພິ່ນໂລແລ້ວຫັ້ນເນາະ ຄວາມຍຸບຕ່າງກັນເດ້. ຍຸບລົງຫຼາຍເຕີບເດ້ ກັບຮອຍຕໍ່ຂອງເພິ່ນ. ໄລຍະການວັດແທກຂອງເພິ່ນນີ້ກໍຈະມີເຫຼັກ ຢັ່ງໄປນຳ ເພື່ອຕວດເຊັກຄວາມໜາ ເພາະວ່າສາມາດປັບຂຶ້ນປັບລົງໄປໄດ້ ລ້ຽວຊ້າຍລ້ຽວຂວາ ຍືດອອກຍືດເຂົ້າໄດ້ວ່າຊັ້ນເດ. ເຕັກນິກຂອງເພິ່ນ ເພິ່ນຈະເອົາເຫຼັກແທກຄວາມໜາຂອງ ທີ່ວ່າໃຫ້ມັນໄດ້ມາດຕະຖານຕາມທີ່ຕ້ອງການ. ລົດດຳມັນກໍຖອກຫີນລົງໄປເລື້ອຍເນາະ. ຈະໄປເລື້ອຍໆແບບນີ້ແຫຼະ. ໂອ້ ຊັ້ນທີສອງນີ້ສະບາຍເວີຍ. ປ່ອຍໃຫ້ມັນແລ່ນໄປເລີຍ ອັດ ມີແຕ່ຄອຍຄວບຄຸມຫີນ ບໍ່ໃຫ້ຫີນມັນແຫ້ງເທົ່ານັ້ນເອງ. ອີກຈັກໜ້ອຍ ລົດໂລມັນກໍຈະໄລ່ອັດມາຕາມຫຼັງ. ໂອ້ ນາຍຊ່າງເຮົານີ້ສຳບາຍ ໂຊເຟີນີ້ປ່ອຍໃຫ້ລົດໄຫຼນອນ ມືຂັດງ່ອນໄປສຳບາຍເລີຍວ່າ. ນີ້ເພິ່ນກໍມີການຕວດເຊັກເຄື່ອງຈັກເພິ່ນໄປນຳດ້ວຍ ສຳລັບວິຊາການ. ມາດຕະຖານແທ້ໆສ່ຳໃດ ຂ້າພະເຈົ້າເອງກໍບໍ່ຮູ້ດອກພີ່ນ້ອງ, ແຕ່ວ່າມັນຂຶ້ນຢູ່ກັບລະຫວ່າງໂຄງການກັບເຈົ້າຂອງຊິ້ນງານເນາະ ວ່າເພິ່ນຕ້ອງການຄວາມໜາສ່ຳໃດປະມານນັ້ນນະ, ກໍສະເໜີໄປ ລາຄາອາດຈະບໍ່ຄືກັນ. ເລື່ອງລາຄົມລາຄາການອັດນີ້ ຂ້າພະເຈົ້າເອງກໍບໍ່ກ້າກ້າວລ່ວງເພິ່ນແຫຼະ ເພາະວ່າບໍ່ໄດ້ ພຽງແຄ່ນຳສະເໜີການເຮັດວຽກ ການເຮັດທາງແບບໃດມັນຄັກ ມັນມາດຕະຖານຫັ້ນນະ. ແລ້ວເຂົາເຈົ້າກໍຢາກເບິ່ງ ຢາກນຳສະເໜີແຕ່ພຽງສ່ຳນີ້ ກໍເຫັນແລ້ວວ່າເພິ່ນກໍເຮັດລັກສະນະນີ້ຖືວ່າມາດຕະຖານດີ ເພາະວ່າຂ້າພະເຈົ້າເອງກໍເປັນງານແລກເນາະທີ່ເຫັນ ຫຼັງຈາກຕິດຕາມມາແລ້ວຊັ້ນທຳອິດ ແລ້ວກໍມາເບິ່ງອີກເປັນຊັ້ນທີສອງ ກໍຖືວ່າເພິ່ນອັດໄດ້ ຖືວ່າປະທັບໃຈອີ່ຫຼີ ຕາມທີ່ເຄີຍເຫັນມາ ແບບຈະໆເນາະ. ໄດ້ໃຈອີ່ຫຼີວ່າມາດຕະຖານພີ່ນ້ອງ ແໜ້ນ ເພາະວ່າເຮົາສັງເກດເຫັນລົດດຳແລ່ນເຂົ້າມາ ຂະໜາດເພິ່ນປູໃໝ່ໆເນາະ ຮ້ອນໆເນາະ ຊັ້ນທຳອິດຫັ້ນນະ ຮ້ອນໆ ແລ້ວກໍລົດແລ່ນເຂົ້າມາ ຖືວ່າບໍ່ມີຮ່ອງຮອຍຕີນລົດເລີຍປະມານນັ້ນນະ. ຖ້າວ່າປ່ອຍໃຫ້ມັນແຂງເປັນມື້ ຫຼືວ່າຫຼາຍຊົ່ວໂມງຜ່ານໄປນີ້ ຄິດວ່າຄວາມແຂງນີ້ຈະໄດ້ມາດຕະຖານອີ່ຫຼີແຫຼະ. ສາມາດຮັບນ້ຳໜັກໄດ້ຫຼາຍ ຫຼາຍຕັນວ່າຊັ້ນເຖາະໄປ ຫຼາຍໂຕນ. ນີ້ແທບຈະບໍ່ເຫັນຮອຍເລີຍເດ້ ຮອຍລົດດຳເພິ່ນນະພີ່ນ້ອງ ຕອນເພິ່ນຖອຍຫຼັງເຂົ້າມາ. ໂອ້ຍ ປະທັບໃຈອີ່ຫຼີຄວາມແໜ້ນນີ້ ໄປເລື່ອງໄດ້ແຫຼະ. ທີ່ຂ້າພະເຈົ້າສັງເກດເຫັນກໍຄືຊັ້ນທີສອງ ທີ່ເພິ່ນເອົາຫີນເອົາມາປູນີ້ ຈະມີຫີນເມັດນ້ອຍໆເນາະ ແຕ່ບໍ່ໄດ້ມີເມັດໃຫຍ່. ຈະສັງເກດຫີນນີ້ຈະມີຄວາມລະອຽດກວ່າຊັ້ນທຳອິດຫັ້ນນະ. ຊັ້ນທຳອິດ ນີ້ຍັງວ່າມີຫີນກ້ອນໃຫຍ່ປົນມານຳຢູ່ເດ້ ຊັ້ນແລກຫັ້ນນະ. ພໍມາເຮັດຊັ້ນທີສອງ ເຮືອນປູນີ້ຄືວ່າມີຄວາມລະອຽດ ຄວາມໜຽວແໜ້ນອາດຈະຕ່າງກັນ. ທາງດ້ານຂ້າງເພິ່ນກໍຈະມີວິຊາການຄອຍຄວບຄຸມ ເພື່ອບໍ່ໃຫ້ມັນລົ້ນອອກມາຈາກຂອບຟຸດບາດນີ້ເນາະ ຈະຢູ່ໃນລະດັບດຽວກັນ. ສັງເກດເຫັນຈະເປະໆເລີຍ. ໂອເຄ ໂອ້ ສວຍງາມເລີຍ ເພາະວ່າບາງກໍລະນີບາງເທື່ອຂອບຟຸດບາດນີ້ອາດຈະບໍ່ຊື່ຈັ່ງຊີ້ນະ ເພິ່ນກໍມີວິຊາການຄອຍຄວບຄຸມ ເພາະວ່າເຮົາສັງເກດເຫັນເພິ່ນບັງຄັບຍືດອອກຍືດເຂົ້າຢູ່ຕະຫຼອດເວລາ. ສຳລັບທາງດ້ານຂ້າງ ແຕ່ວ່າທາງດ້ານໃນເພິ່ນອາດຈະບໍ່ຈຳເປັນກໍໄດ້ ເພາະວ່າຍັງເປັນອີກເລນໜຶ່ງຢູ່ເນາະ ເພາະວ່າຍັງລໍອີກເລນໜຶ່ງ. ສຳຄັນແມ່ນເບື້ອງກ້ຳລິມຂອບເບື້ອງນີ້ ທີ່ວ່າເພິ່ນຕ້ອງໄດ້ຄອຍຄວບຄຸມ. ລະອຽດຈົບງາມເລີຍພີ່ນ້ອງເອີຍ ຊັ້ນທີສອງນີ້ນະ ປະທັບໃຈອີ່ຫຼີ. ເປັນລັກສະນະນີ້ຖືວ່າຄືຊິມາດຕະຖານຖາວອນຢູ່ດອກພີ່ນ້ອງ ກຸ້ມຫຼາຍປີວ່າຊັ້ນຕໍ່ໄປ ງານອັດສະຟານນີ້ນະ. ອີກຢ່າງໜຶ່ງເປັນທາງສ່ວນບຸກຄົນແດ່ຈັ່ງຊີ້ນະ ຈະບໍ່ຄ່ອຍມີລົດທ່ຽວຫຼາຍ ກະແຮ່ງກະຊິກຸ້ມຫຼາຍປີ ເຮັດເທື່ອດຽວແລ້ວເລີຍ. ບໍ່ໄດ້ເຮັດລຳໄລຫຼາຍເທື່ອວ່າຊັ້ນຕໍ່ໄປ. ຫ້ວຍ ໂຊເຟີນີ້ວ່າແຕ່ມາຜູ້ດຽວ ບໍ່ແມ່ນໂຕນີ້ ມີຜູ້ສາວມານຳໂຕນີ້ນະ. ໂອ້ຍ ໂຊເຟີລົດດຳເຮົານີ້ ມີຜູ້ສາວມານຳໂລວະ. ໂອ້ ລົດລຸ້ນນີ້ບໍ່ແມ່ນຈັກໂຕນບໍ່ເຂົ້າໃຈ ຄັນບັກໃຫຍ່ໄວ້ລົດດຳລຸ້ນນີ້ນະ. ໂອ້ ໂຊເຟີລອຍລັບລະທັງເທິງຫັ້ນ ໂຊເຟີລົດອັນນ່າ ອັດນະ. ໂອ້ ເບິ່ງໄປເບິ່ງມາກະເພີນໄປພີ່ນ້ອງເອີຍ ມັນຄັກນະ ມັນໄດ້ໃຈອີ່ຫຼີ. ຂ້າພະເຈົ້າເບິ່ງນີ້ ຖືວ່າບໍ່ຢາກໜີເລີຍນະ ຄັນບໍ່ແລ້ວນີ້ ຄັນບໍ່ຄ່ຳນີ້ບໍ່ຢາກໜີນະ ເບິ່ງຈົນອັນນັ້ນນະ. ມັນຈະມີໂຕປັ່ນຂະຫຍາຍຫີນໄປເລື້ອຍເດ້ ທາງໃນຫັ້ນ ເກັບສັງເກດເປັນເຟືອງ ເພິ່ນຈະບັງຄັບ ເພິ່ນຈະປັບ ປັ່ນອອກມາຂະຫຍາຍໃສ່ໂຕຣີດອີກທີໜຶ່ງຫັ້ນນະ. ສຳລັບລົດໂລເພິ່ນນີ້ກະຄືເກົ່າແຫຼະພີ່ນ້ອງ ເພິ່ນຈະມີຖັງນ້ຳມາຄອຍຖ້າສີດນ້ຳໄປເລື້ອຍ ສີດນ້ຳໃສ່ຝາແລ້ວກະລູບ ໂອ້ ສັ່ນສະເທືອນ ໃຊ້ລະບົບສະທັນ ສັ່ນສະເທືອນບໍ່ໄດ້ພີ່ນ້ອງ ໂລແບບແໜ້ນໆເລີຍ. ເອີຍ ນີ້ ມີຜ້າລູບຕີນໄປພ້ອມກັນ ເພື່ອບໍ່ໃຫ້ຢາງຕິດຕີນນັ້ນເອງເນາະ ເພື່ອບໍ່ໃຫ້ມັນຕີນຮ້ອນແຮງປະມານນັ້ນ. ສຳລັບລົດໂລ ຈະເປັນລົດໂລຄອຍມາໂລ. ນີ້ຊັ້ນທຳອິດນະພີ່ນ້ອງ ເຮົາສັງເກດເຫັນຈະເປັນຫີນກ້ອນໃຫຍ່ໃນຊັ້ນທຳອິດນະ. ພໍຊັ້ນທີສອງທີ່ວ່າເພິ່ນມາອັດໃໝ່ນີ້ ຖືວ່າມີແຕ່ກ້ອນນ້ອຍໆເດ້ ລະອຽດ ຕ່າງກັນສົມຄວນເດ້. ເພິ່ນຈະບໍ່ໄດ້ເອົາຂະໜາດດຽວກັນນະ ຈະມີຄຸນນະພາບກວ່າຊັ້ນທຳອິດເນາະ ເພິ່ນຈະມີຄວາມໜຽວ ແລະ ລະອຽດກວ່າຊັ້ນທຳອິດຫັ້ນ ກວ່າຊັ້ນທີໜຶ່ງເນາະ. ສຳລັບຊັ້ນທີສອງນີ້ ພຸ້ນນະ ເບິ່ງດຳເພິ່ນນະ ປໍ ບັກສູງໆ ລົດດຳ 12 ລໍ້ເນາະ ສຳລັບຄັນນີ້ນີ້ ສົງໄສໃກ້ຈະໝົດລະ. ທາງວິຊາການໃຫ້ສັນຍານຍົກຂຶ້ນໃຫ້ໝົດເລີຍ ເພິ່ນວ່າເດ້ ຍົກຂຶ້ນສຸດໆ. ໂອ້ ຢາກຈຳ ຝາທ້າຍລົດດຳ ຢາກຈຳໃສ່ກະ ຮູ້ສຶກວ່າຈະໝົດເປັນທີ່ຮຽບຮ້ອຍ. ເພິ່ນບີບແຕຣໃຫ້ສັນຍານກັນ ຍັງບໍ່ຮອດທາງ ອີກໜ້ອຍໜຶ່ງ. ສົງໄສຕ້ອງລໍລົດຄັນໃໝ່ມາເພີ່ມ ຫຼືຈັ່ງໃດ ດຽວເບິ່ງອີກແປັບໜຶ່ງກ່ອນພີ່ນ້ອງ. ເອີ້ນອີກອັນໜຶ່ງເພິ່ນວ່າເມວເວີວ່າຊັ້ນເດີ ຊື່ຂອງເພິ່ນ ເພິ່ນວ່າ. ຂ້າພະເຈົ້າເອງກໍບໍ່ໄດ້ຮູ້ດອກ ເພາະວ່າບໍ່ໄດ້ຮູ້ພາສາ. ເມວເວີກໍເມວເວີໄປນຳເພິ່ນຫັ້ນລະຫວາ. ສຳລັບລົດອັດທາງນີ້ເນາະ ຮຽບຮ້ອຍໝົດເປັນທີ່ຮຽບຮ້ອຍເນາະ ສຳລັບລົດດຳ. ຖືວ່າຮຽບຮ້ອຍ ຄືຊິເບິດ ຕ້ອງໄດ້ລໍຄັນໃໝ່ມາ. ເປັນຈັ່ງໃດ ລໍເບິ່ງອີກກ່ອນພີ່ນ້ອງ ວ່າເພິ່ນຈະມີມາເພີ່ມບໍ່. ຮູ້ສຶກວ່າຈະຄ່ອຍຄ່ຳລົງແລງແລ້ວເດ້. ນີ້ກະບະຂອງເພິ່ນນະ ເບິດເປັນທີ່ຮຽບຮ້ອຍແລ້ວ. ເອົາ ເພິ່ນກຳລັງຊິອັນນັ້ນອີກເນາະ ຊ້ຳ ຍົກຂຶ້ນ ອຶບ ມີການສັ່ນໄດ້ອີກເດ້. ສົງໄສອາດຈະບໍ່ສຳເລັດມັ້ງມື້ນີ້. ເພິ່ນຈະເຄາະລົງ ເຄາະລົງໃຫ້ມັນເບິດ ເພື່ອຈະເກັບວຽກເກັບງານ ສຳລັບມື້ນີ້ນີ້ເນາະ. ເພາະວ່າກະຢາກແລງໆໜ້ອຍໜຶ່ງນະ ແຕ່ວ່າຍັງເຫຼືອຢູ່ໜ້ອຍດຽວພີ່ນ້ອງ ເຫຼືອຢູ່ສ່ວນໜ້ອຍ. ຄັກວ່າ ຮູ້ຈັກຄວາມເດ້ ສັ່ນກຶກໆ ກຶກໆ. ເອົາ ຕໍ່ໄປແລ້ວກໍແມ່ນວຽກລົດໂລບາດນີ້. ສັ່ນໄປແລ້ວ ອາຍອອກຫ່ວຍໆຢູ່ນຳຫົນທາງພຸ້ນນະ ຄວາມມັນຮ້ອນນະພີ່ນ້ອງ. ໄປ ຍາວຢຽດແລ້ວບາດນີ້ ວຽກເຈົ້າແຫຼະ ຕາມຫຼັງໝູ່ແລ້ວແມ່ນວຽກເຈົ້າແຫຼະມື້ນີ້. ໄລ່ອັດຈົນມັນແໜ້ນພຸ້ນແຫຼະ ຊິຈັກຮອບບໍ່ແນ່ໃຈ. ຈົນມັນໄດ້ມາດຕະຖານພຸ້ນລະມັ້ງ. ກັບມາແລ້ວ ນ້ຳຍ້ອຍປອກໆໄປນຳ. ຊັ້ນທຳອິດນີ້ມາເຖິງຈຸດນີ້ແລ້ວເນາະ ຍັງເຫຼືອຊັ້ນທີສອງ. ສ່ວນທາງດ້ານໜ້າເຮົານີ້ກໍມາຈາກບ້ານທ່າງ່ອນແມ່ນເຈົ້າ ພີ່ນ້ອງເອີຍ. ມາຈາກຂົວຂ້າມນ້ຳງື່ມທ່າງ່ອນພຸ້ນແຫຼະ. ສ່ວນເສັ້ນທາງ ສ່ວນໄປທາງນີ້ກໍພຸ້ນແຫຼະ ບ້ານເກີນ ເສັ້ນທາງໝາຍເລກ 10. ສຳລັບການອັດສະຟານຂອງເພິ່ນກໍມາຈົດກັນ ຈະຫຼອດກັນຢູ່ຈຸດນີ້ນີ້ ຢູ່ໃນຂອບເຂດບ້ານໂພນໄຮຄຳ. ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ເອົາບັນຍາກາດການອັດສະຟານຊັ້ນທີສອງມາໃຫ້ເບິ່ງ. ຮູ້ສຶກວ່າຈະມີຄວາມລະອຽດຫຼາຍເດ້ ສຳລັບຊັ້ນທີສອງນີ້ ທີ່ຮູ້ແລ້ວວ່າປະທັບໃຈ ຄັກອີ່ຫຼີ ສຳລັບອັດສະຟານງານທີ່ວ່າມາດຕະຖານຖາວອນ. ກໍຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ເອົາເສັ້ນທາງ ແຕ່ວ່າເປັນເສັ້ນທາງຂອງສ່ວນບຸກຄົນດອກ ແຕ່ວ່າເອົາວິທີອັດຂອງເພິ່ນມາ ເອົາວິທີເຮັດວຽກຂອງເພິ່ນມາໃຫ້ເບິ່ງຫັ້ນນະ ຖືວ່າໄດ້ປະທັບໃຈ. ຂໍຂອບໃຈອີກເທື່ອໜຶ່ງສຳລັບໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂອບໃຈ ສະບາຍດີ.